ສະບາຍດີພໍ່ແມ່ພີ່ນ້ອງຄູ່ສຸຄົນເນາະ ທັງລາວ ແລະກະຕ່າງໆປະເທດ. ມື້ນີ້ກະຊິມາແນະນຳການຖ່າຍບັນທຶກວິດີໂອເທິງໜ້າຈໍມືຖືເນາະ. ຫຼາຍຄົນກະອາດຊິຍັງຊິບໍ່ຮູ້ເນາະ. ມື້ນີ້ກະຊິມາບອກ ວິທີທີໜຶ່ງຄືເຂົ້າໄປທີ່ Play Store ເນາະ Play Store ແລ້ວພິມຄຳວ່າ Mobile Sense for Samsung ເນາະ Mobile Sense Samsung. ນີ້ມັນຊິຂຽນໃສ່ວ່າ Mobile Sense Secret Recorder for Samsung ເນາະ ເພາະວ່າໃຜໃຊ້ Samsung ກໍໃຊ້ແອັບນີ້ໄດ້ເລີຍເນາະ ເພາະວ່າມັນເປັນແອັບສຳລັບ Samsung. ດາວໂຫຼດມາແລ້ວກໍເປີດຂຶ້ນ ມີກາວິດີໂອ ອັນນີ້ດາວໂຫຼດແລ້ວເນາະ ຂຶ້ນມີກາວິດີໂອ ກໍຄລິກໃສ່ກາວິດີໂອນັ້ນ ແລ້ວມັນກໍຈະບັນທຶກເລີຍ ເປັນແບບນີ້ເລີຍເນາະ. ມີສ່ຳນີ້ແຫຼະ ງ່າຍໆເນາະ ໃຜກໍເຮັດໄດ້. ຂໍຂອບໃຈ ຂອບໃຈ.